ສ່ວຍສາອາກອນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສ່ວຍສາອາກອນສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສືບຕໍ່ສ້າງແຜນການຮ່ວມມືປະຈຳປີ 2026 ແລະ ແຜນການຮ່ວມມືປີ 2026 ຫາ 2030. ໃນວັນທີ 11 ພຶດສະພາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຕ້ອນຮັບການມາເຄື່ອນໄຫວຂອງຄະນະວິຊາການຈາກກົມສ່ວຍສາອາກອນ ກະຊວງການເງິນ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ເລືອງ ງອກເທີ ຫົວໜ້າພະແນກ ພະແນກຄຸ້ມຄອງສ່ວຍສາອາກອນເລກ 1 ກົມຄຸ້ມຄອງວິສາຫະກິດຂະໜາດໃຫຍ່ ກົມສ່ວຍສາອາກອນ, ຫົວໜ້າຄະນະ, ໂດຍໃຫ້ກຽດຕາງໜ້າຕ້ອນຮັບຂອງທ່ານ ຄຳພັນ ພັນທຸລັກ ວ່າການຫົວໜ້າກົມສ່ວຍສາອາກອນ ພ້ອມດ້ວຍຫົວໜ້າ, ຮອງຫົວໜ້າພະແນກ ແລະ ພະນັກງານວິຊາການເຂົ້າຮ່ວມ. ການມາເຄື່ອນໄຫວຂອງຄະນະວິຊາການກົມສ່ວຍສາອາກອນ ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ພາຍໃຕ້ການຮ່ວມມືຂອງທັງສອງກະຊວງການເງິນ ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ, ທັງເປັນການສືບຕໍ່ ແລະ ສ້າງແຜນການຮ່ວມມືປະຈຳປີ 2026 ແລະ ແຜນການຮ່ວມມື 2026 ຫາ 2030 ລະຫວ່າງສອງກົມສ່ວຍສາອາກອນລາວ ແລະ ຫວຽດນາມ ຈຶ່ງໄດ້ສົມທົບ ແລະ ເປັນເອກະພາບກັນໃນການຈັດຕັ້ງດຳເນີນກອງປະຊຸມວິຊາການຄັ້ງນີ້ ເພື່ອເປັນການເກັບກຳຂໍ້ມູນສະພາບການຈັດຕັ້ງປະຕິບັດວຽກງານສ່ວຍສາອາກອນຕົວຈິງ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ປຶກສາຫາລືຮ່ວມກັນໃຫ້ມີຄວາມເປັນເອກະພາບໃນການກຳນົດແຜນກິດຈະກຳ ແລະ ຫົວຂໍ້ແລກປ່ຽນບົດຮຽນທາງດ້ານວິຊາການ ທີ່ຈະບັນຈຸເຂົ້າແຜນຮ່ວມມື ແລະ ຈັດຕັ້ງປະຕິບັດຕໍ່ໜ້າ. ສະນັ້ນ, ຈຶ່ງໄດ້ສຸມໃສ່ບັນດາໜ້າວຽກຫຼັກ ເປັນຕົ້ນແມ່ນ ເກັບກຳຂໍ້ມູນຮູບແບບການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ພື້ນຖານໂຄງລ່າງລະບົບໄອທີ ຂອງຂະແໜງສ່ວຍສາອາກອນ ແລະ ຂະແໜງການອື່ນທີ່ຕິດພັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສຶກສາການຈັດຕັ້ງປະຕິບັດຕົວຈິງໃນວຽກງານຄຸ້ມຄອງສ່ວຍສາອາກອນ ທີ່ຕິດພັນກັບກິດຈະການຮ້ານຊື້ຂາຍຄຳ, ນ້ຳມັນເຊື້ອໄຟ, ອະສັງຫາລິມະຊັບ ແລະ ເອກະພາບຕໍ່ການຮ່ວມມື 2026 ຫາ 2030 ນຳອີກດ້ວຍ.